ວັດຖຸອັນຕະລາຍ. ຄຳວ່າ ວັດຖຸອັນຕະລາຍ ອາດຈະລວມມີສິ່ງຕ່າງໆ ດັ່ງຕໍ່ໄປນີ້. ໜຶ່ງ, ນ້ຳມັນກາຊວນ ແລະ ນ້ຳມັນເຊື້ອໄຟອື່ນໆ ທີ່ອາດຈະຕິດໄຟ ຫຼື ເປັນອັນຕະລາຍຕໍ່ສຸຂະພາບ. ສອງ, ນ້ຳມັນເຄື່ອງ, ກະແລັດ ແລະ ນ້ຳຫຼໍ່ລື່ນ ເຮັດໃຫ້ເກີດອາການຄັນໃນເວລາສຳຜັດທາງຜິວໜັງ. ສາມ, ສານທຳຄວາມສະອາດ, ສານຂ້າເຊື້ອ ແລະ ຝູງແຟບ ທີ່ອາດຈະເປັນພິດ ຫຼື ເຮັດໃຫ້ເກີດການລະຄາຍເຄືອງຜິວໜັງ ຖ້າສຳຜັດໂດຍກົງ. ສີ່, ສານເຄມີທົດລອງທາງວິທະຍາສາດທີ່ອາດຈະເປັນອັນຕະລາຍຖ້າສຳຜັດໂດຍກົງ ຫຼື ສູດດົມ. ຫ້າ, ວັດຖຸກຳມັນຕະພາບລັງສີທີ່ອາດຈະເປັນອັນຕະລາຍຕໍ່ສຸຂະພາບຖ້າສຳຜັດ ຫຼື ຢູ່ໃກ້ເກີນໄປ. ບ່ອນທີ່ສາມາດພົບວັດຖຸອັນຕະລາຍ. ວັດຖຸອັນຕະລາຍສາມາດພົບໄດ້ໃນຫຼາຍພື້ນທີ່ທີ່ແຕກຕ່າງກັນ, ລວມມີ ໜຶ່ງ, ໂຮງງານປຸງແຕ່ງ, ສານເຄມີ, ນ້ຳມັນເຊື້ອໄຟ ແລະ ວັດຖຸອັນຕະລາຍອື່ນໆ ທີ່ໃຊ້ໃນຂະບວນການປຸງແຕ່ງ. ສອງ, ຫ້ອງທົດລອງ, ສານເຄມີທົດລອງ, ສານຂ້າເຊື້ອ ແລະ ວັດຖຸອັນຕະລາຍອື່ນໆ ທີ່ໃຊ້ໃນການທົດລອງ. ສາມ, ພື້ນທີ່ສ້ອມແປງບຳລຸງຮັກສາ, ນ້ຳມັນຫຼໍ່ລື່ນ, ນ້ຳມັນກະແລັດ ແລະ ວັດຖຸອັນຕະລາຍອື່ນໆ ທີ່ໃຊ້ໃນການສ້ອມແປງ ແລະ ບຳລຸງຮັກສາ. ຂັ້ນຕອນການປະຕິບັດງານທີ່ປອດໄພ. ກ່ອນເລີ່ມວຽກໃດໆ, ຕ້ອງໃຫ້ແນ່ໃຈວ່າພະນັກງານທຸກຄົນໄດ້ລະບຸວັດຖຸອັນຕະລາຍທັງໝົດທີ່ມີຢູ່ໃນພື້ນທີ່ເຮັດວຽກ. ປະຕິບັດຕາມຂັ້ນຕອນຄວາມປອດໄພທີ່ກຳນົດໄວ້, ລວມທັງການໃສ່ອຸປະກອນປ້ອງກັນສ່ວນບຸກຄົນ ຫຼືວ່າ PPE ທີ່ເໝາະສົມ. ຖ້າມີຄຳຖາມ ຫຼື ບໍ່ແນ່ໃຈກ່ຽວກັບວັດຖຸອັນຕະລາຍ, ກະລຸນາຂໍຄຳແນະນຳຈາກຜູ້ຄຸມງານກ່ອນເລີ່ມວຽກ. ເອກະສານຂໍ້ມູນຄວາມປອດໄພຂອງວັດຖຸ ແມ່ນເອກະສານທີ່ໃຫ້ຂໍ້ມູນສຳຄັນກ່ຽວກັບການນຳໃຊ້, ການເກັບຮັກສາ, ການຈັດການ ແລະ ການທຳລາຍວັດຖຸສານຕ່າງໆ. ຂໍ້ມູນນີ້ຊ່ວຍໃຫ້ຜູ້ໃຊ້ງານຮູ້ຈັກຄວາມສ່ຽງ ແລະ ວິທີການປະຕິບັດຕາມຄວາມປອດໄພໃນຂະນະເຮັດວຽກກັບວັດຖຸສານເຫຼົ່ານັ້ນ. ຂໍ້ມູນຄວາມປອດໄພຂອງວັດຖຸ. ໜຶ່ງ, ຂໍ້ມູນທົ່ວໄປ, ຊື່ວັດຖຸສານ, ຜູ້ຜະລິດ ແລະ ຂໍ້ມູນຕິດຕໍ່. ສອງ, ຂໍ້ມູນຄວາມປອດໄພ, ມາດຕະຖານການສຳຜັດ, ປະເພດສິນຄ້າອັນຕະລາຍ. ສາມ, ສ່ວນປະກອບທາງດ້ານສະເພາະ ເຊັ່ນ ສີ, ກິ່ນ, ຄວາມໜາແໜ້ນ, ຈຸດລະເບີດ, ຈຸດລະລາຍ ແລະ ຄຸນສົມບັດອື່ນໆ. ສີ່, ອຸປະກອນປ້ອງກັນສ່ວນບຸກຄົນທີ່ຕ້ອງໃສ່, ປະເພດ PPE ທີ່ຕ້ອງໃສ່ເມື່ອເຮັດວຽກກັບວັດຖຸສານ ເຊັ່ນ ໝວກປ້ອງກັນ, ແວ່ນຕາປ້ອງກັນ, ຖົງມື, ເກີບປ້ອງກັນ. ຫ້າ, ອາການ ແລະ ອາການສະແດງຂອງການສຳຜັດກັບວັດຖຸສານ ເຊັ່ນ ຄັນ, ແສບ, ຫາຍໃຈລຳບາກ ຫຼື ອາການເຈັບຫົວ. ຫົກ, ການປິ່ນປົວສຸກເສີນ, ຂັ້ນຕອນການປິ່ນປົວສຸກເສີນ ຖ້າມີການສຳຜັດກັບວັດຖຸສານ ເຊັ່ນ ລ້າງດ້ວຍນ້ຳສະອາດ, ຂໍຄວາມຊ່ວຍເຫຼືອຈາກພະແນກສຸກເສີນ. ການວິເຄາະໃນຂະບວນການຂອງເຄື່ອງວັດແທກລັງສີ ແມ່ນຂະບວນການທີ່ໃຊ້ເພື່ອວິເຄາະ ແລະ ຕິດຕາມການເຮັດວຽກຂອງລະບົບຕ່າງໆໃນໂຮງງານປຸງແຕ່ງ ໂດຍບໍ່ຈຳເປັນຕ້ອງຢຸດການດຳເນີນງານ. ການນຳໃຊ້ເອັກຊະເຣດີເຕັກເຕີ ຊ່ວຍໃຫ້ສາມາດຄວບຄຸມຄຸນນະພາບຂອງຜະລິດຕະພັນ ແລະ ຮັກສາປະສິດທິພາບຂອງຂະບວນການ. ເຄື່ອງວັດແທກລັງສີຄົງທີ່ ແມ່ນເຄື່ອງມືທີ່ໃຊ້ເພື່ອວັດແທກລະດັບລັງສີໃນຂະບວນການຕ່າງໆ. ເຄື່ອງມືເຫຼົ່ານີ້ສາມາດພົບໄດ້ທົ່ວໂຮງງານປຸງແຕ່ງ ແລະ ມີບົດບາດສຳຄັນໃນການຄວບຄຸມຄວາມປອດໄພ ແລະ ປະສິດທິພາບຂອງຂະບວນການ. ຄວາມສຳຄັນຂອງເຄື່ອງວັດແທກນີ້ແມ່ນ ມີຄວາມສຳຄັນຄື ໜຶ່ງ, ການຄວບຄຸມຄວາມປອດໄພ. ເຄື່ອງມືເຫຼົ່ານີ້ຊ່ວຍໃນການຕິດຕາມລະດັບລັງສີໃນຂະບວນການ ເພື່ອຮັບປະກັນວ່າບໍ່ມີການສຳຜັດກັບລັງສີໃນລະດັບທີ່ເປັນອັນຕະລາຍ. ສອງ, ການຄວບຄຸມຄຸນນະພາບຂອງຜະລິດຕະພັນ. ເຄື່ອງມືເຫຼົ່ານີ້ຊ່ວຍໃນການວັດແທກ ແລະ ຄວບຄຸມຄຸນນະພາບຂອງຜະລິດຕະພັນໃນຂະບວນການປຸງແຕ່ງ. ສາມ, ການຮັກສາປະສິດທິພາບຂອງຂະບວນການ. ເຄື່ອງມືເຫຼົ່ານີ້ຊ່ວຍໃນການຕິດຕາມ ແລະ ປັບປຸງຂະບວນການເພື່ອຮັກສາປະສິດທິພາບຂອງການຜະລິດ. ຄຳແນະນຳ, ຕ້ອງຮູ້ຈັກຕຳແໜ່ງຂອງເອັກຊະເຣດີເຕັກເຕີໃນພື້ນທີ່ເຮັດວຽກຂອງທ່ານ. ປະຕິບັດຕາມຂັ້ນຕອນຄວາມປອດໄພທີ່ກຳນົດໄວ້ເມື່ອເຮັດວຽກໃກ້ຄຽງກັບເຄື່ອງມືເຫຼົ່ານີ້. ຖ້າມີຄຳຖາມ ຫຼື ບໍ່ແນ່ໃຈກ່ຽວກັບການໃຊ້ງານເອັກຊະເລດີເຕັກເຕີ, ກະລຸນາຂໍຄຳແນະນຳຈາກຜູ້ຄຸມງານຂອງທ່ານ. ການຈັດລະບຽບສະຖານທີ່ເຮັດວຽກ Housekeeping. ການຈັດລະບຽບສະຖານທີ່ເຮັດວຽກແມ່ນສິ່ງສຳຄັນທີ່ຊ່ວຍຮັກສາຄວາມປອດໄພ, ຄວາມສະອາດ ແລະ ປະສິດທິພາບໃນການເຮັດວຽກ. ນີ້ແມ່ນຄຳແນະນຳສຳລັບການຈັດລະບຽບສະຖານທີ່ເຮັດວຽກຢ່າງມີປະສິດທິພາບ. ຄວາມສຳຄັນຂອງການຈັດລະບຽບສະຖານທີ່ເຮັດວຽກ: ຫຼຸດຜ່ອນຄວາມສ່ຽງຕໍ່ການເກີດອຸບັດຕິເຫດ ເຊັ່ນ ການລົ້ມ, ສະກົດ ຫຼື ຫຼຸດ. ປ້ອງກັນການສະສົມຂອງຂີ້ເຫຍື້ອ ແລະ ວັດສະດຸທີ່ອາດຈະເປັນເຊື້ອໄຟ ແລະ ປັບປຸງປະສິດທິພາບໃນການເຮັດວຽກ ແລະ ສ້າງສະພາບແວດລ້ອມທີ່ດີ. ຄຳແນະນຳດ້ານການຈັດລະບຽບສະຖານທີ່ເຮັດວຽກ. ໜຶ່ງ, ຮັກສາຄວາມສະອາດຂອງພື້ນທີ່ເຮັດວຽກ, ຈັດການຂີ້ເຫຍື້ອ ແລະ ວັດສະດຸທີ່ບໍ່ຈຳເປັນຢ່າງຖືກຕ້ອງ ແລະ ເຮັດຄວາມສະອາດພື້ນທີ່ເຮັດວຽກປະຈຳ. ສອງ, ຈັດເກັບສິ່ງຂອງຢ່າງຖືກຕ້ອງ, ເກັບມ້ຽນອຸປະກອນ ແລະ ເຄື່ອງມືຫຼັງຈາກໃຊ້ງານ ແລະ ວາງສິ່ງຂອງໃຫ້ຢູ່ໃນຕຳແໜ່ງທີ່ຖືກຕ້ອງ ແລະ ປອດໄພ. ສາມ, ຮັກສາທາງຍ່າງ ແລະ ທາງຜ່ານໃຫ້ວ່າງ, ຮັບປະກັນວ່າທາງຍ່າງ ແລະ ທາງຜ່ານບໍ່ມີສິ່ງຂອງກີດຂວາງ ແລະ ຕິດປ້າຍສັນຍານທາງອອກຈາກໄຟໃຫ້ຊັດເຈນ. ສີ່, ຈັດການວັດສະດຸອັນຕະລາຍຢ່າງຖືກຕ້ອງ, ເກັບມ້ຽນວັດສະດຸທີ່ອາດຈະເປັນເຊື້ອໄຟໄວ້ໃນບ່ອນທີ່ປອດໄພ ແລະ ມີການປ້ອງກັນ ແລະ ປະຕິບັດຕາມຂໍ້ກຳນົດດ້ານຄວາມປອດໄພໃນການໃຊ້ ແລະ ຈັດການວັດສະດຸອັນຕະລາຍ. ຮັກສາຄວາມສະອາດຂອງຫ້ອງນ້ຳ ແລະ ພື້ນທີ່ຮັບປະທານອາຫານ, ເຮັດຄວາມສະອາດຫ້ອງນ້ຳປະຈຳ ແລະ ຮັກສາຄວາມສະອາດຂອງພື້ນທີ່ຮັບປະທານອາຫານ. ຂໍ້ຄວນລະວັງເພີ່ມເຕີມ: ຮັກສາຄວາມສະອາດຂອງອຸປະກອນ ແລະ ເຄື່ອງມືຫຼັງຈາກໃຊ້ງານ, ຫຼີກລ່ຽງການສະສົມຂອງຂີ້ເຫຍື້ອ ແລະ ວັດສະດຸທີ່ບໍ່ຈຳເປັນ ແລະ ຮັບປະກັນວ່າພື້ນທີ່ເຮັດວຽກມີຄວາມປອດໄພ ແລະ ສະດວກສະບາຍ. ການຈັດການດ້ວຍມື Manual Handling. ການຈັດການດ້ວຍມືແມ່ນການຍົກ, ຍ້າຍ ຫຼື ຂົນສົ່ງສິ່ງຂອງໂດຍໃຊ້ກຳລັງຂອງຮ່າງກາຍ. ການຈັດການດ້ວຍມືທີ່ບໍ່ຖືກຕ້ອງ ສາມາດເຮັດໃຫ້ເກີດການບາດເຈັບທີ່ຮ້າຍແຮງ, ໂດຍສະເພາະທີ່ຫຼັງ. ນີ້ແມ່ນຄຳແນະນຳສຳລັບການຈັດການດ້ວຍມືຢ່າງປອດໄພ. ໜຶ່ງ, ປະເມີນສະພາບກ່ອນຈັດການ. ກວດເບິ່ງນ້ຳໜັກ ແລະ ຂະໜາດຂອງສິ່ງຂອງ ແລະ ພິຈາລະນາວ່າທ່ານສາມາດຈັດການດ້ວຍຕົນເອງໄດ້ຫຼືບໍ່. ຖ້າບໍ່, ຂໍຄວາມຊ່ວຍເຫຼືອ ຫຼື ໃຊ້ອຸປະກອນຊ່ວຍຍົກ. ສອງ, ກຽມພ້ອມຮ່າງກາຍ. ຢືນຢູ່ໃນທ່າທາງທີ່ສະດວກ, ຂາກວ້າງເທົ່າກັບບ່າ ແລະ ງໍຫຼັງໃຫ້ຕື່ມ ແລະ ຮັກສາຫຼັງໃຫ້ຊື່. ສາມ, ຍົກຢ່າງຖືກວິທີ. ໃຊ້ກຳລັງຈາກຂາແທນທີ່ຈະໃຊ້ກຳລັງຈາກຫຼັງ. ຈັບສິ່ງຂອງໃຫ້ແໜ້ນ. ເຮັດໃຫ້ສິ່ງຂອງຢູ່ໃກ້ກັບຮ່າງກາຍຂອງທ່ານ ແລະ ຍົກຊ້າ ແລະ ຢ່າງມີການຄວບຄຸມ. ສີ່, ຍ້າຍຢ່າງປອດໄພ. ຫຼີກລ່ຽງການບິດຕົວ ຫຼື ຫັນຕົວໃນຂະນະທີ່ຖືສິ່ງຂອງ ແລະ ເຄື່ອນໄຫວດ້ວຍຂັ້ນຕອນທີ່ຊ້າ ແລະ ລະມັດລະວັງ. ຫ້າ, ວາງສິ່ງຂອງລົງຢ່າງຖືກຕ້ອງ. ງໍຂາເພື່ອວາງສິ່ງຂອງລົງ, ຫຼີກລ່ຽງການງໍຫຼັງ, ວາງສິ່ງຂອງລົງຢ່າງຄຶກຄັກ ແລະ ຢູ່ໃນຕຳແໜ່ງທີ່ປອດໄພ. ເຄື່ອງມືທົ່ວໄປ Hand Tools ແມ່ນອຸປະກອນທີ່ສຳຄັນສຳລັບວຽກງານຫຼາຍປະເພດ, ແຕ່ການໃຊ້ທີ່ບໍ່ຖືກຕ້ອງສາມາດເຮັດໃຫ້ເກີດອຸບັດຕິເຫດ ຫຼື ການບາດເຈັບ. ນີ້ແມ່ນຄຳແນະນຳສຳລັບການໃຊ້ເຄື່ອງມືຢ່າງປອດໄພ. ໜຶ່ງ, ເລືອກເຄື່ອງມືທີ່ເໝາະສົມ. ໃຊ້ເຄື່ອງມືທີ່ເໝາະສົມກັບວຽກງານທີ່ທ່ານກຳລັງປະຕິບັດ ແລະ ກວດເບິ່ງເຄື່ອງມືໃຫ້ແນ່ໃຈວ່າມັນຢູ່ໃນສະພາບດີ ແລະ ບໍ່ຊ້ຳຊາກ. ສອງ, ໃຊ້ເຄື່ອງມືຢ່າງຖືກວິທີ. ອ່ານຄູ່ມືການໃຊ້ງານຂອງເຄື່ອງມືໃຫ້ດີກ່ອນໃຊ້ ແລະ ໃຊ້ເຄື່ອງມືຕາມຈຸດປະສົງຂອງມັນ. ຫຼີກລ່ຽງການໃຊ້ທີ່ຜິດວິທີ. ສາມ, ຮັກສາຄວາມປອດໄພ. ໃສ່ອຸປະກອນປ້ອງກັນສ່ວນຕົວ ເຊັ່ນ ຖົງມື, ແວ່ນຕາ ແລະ ເກີບປອດໄພ ແລະ ຫຼີກລ່ຽງການໃຊ້ເຄື່ອງມືທີ່ມີຄວາມສ່ຽງສູງໃນພື້ນທີ່ທີ່ມີຄວາມອັນຕະລາຍ. ສີ່, ຮັກສາເຄື່ອງມືໃຫ້ດີ. ທຳຄວາມສະອາດ ແລະ ບຳລຸງຮັກສາເຄື່ອງມືໃຫ້ຢູ່ໃນສະພາບດີສະເໝີ ແລະ ເກັບມ້ຽນເຄື່ອງມືຢ່າງຖືກຕ້ອງຫຼັງຈາກໃຊ້. ຫ້າ, ຫຼີກລ່ຽງການໃຊ້ເຄື່ອງມືທີ່ຊ້ຳຊາກ. ຢ່າໃຊ້ເຄື່ອງມືທີ່ຊ້ຳຊາກ ຫຼື ມີຄວາມສ່ຽງຕໍ່ການເກີດອຸບັດຕິເຫດ ແລະ ແຈ້ງໃຫ້ຜູ້ຄຸມງານຮູ້ຖ້າເຄື່ອງມືມີບັນຫາ. ເຄື່ອງມືໄຟຟ້າ. ເຄື່ອງມືໄຟຟ້າແມ່ນອຸປະກອນທີ່ສຳຄັນສຳລັບວຽກງານດ້ານໄຟຟ້າ, ແຕ່ການໃຊ້ທີ່ບໍ່ຖືກຕ້ອງສາມາດເຮັດໃຫ້ເກີດອຸບັດຕິເຫດ ຫຼື ການບາດເຈັບ. ນີ້ແມ່ນຄຳແນະນຳສຳລັບການໃຊ້ເຄື່ອງມືໄຟຟ້າຢ່າງປອດໄພ. ປະເພດຂອງເຄື່ອງມືໄຟຟ້າ. ໜຶ່ງ, ໄຂຄວາງໄຟຟ້າ ໃຊ້ໃນການຂັດສະກູ ຫຼື ປັດສະກູໃນອຸປະກອນໄຟຟ້າ. ສອງ, ຄີມຕັດສາຍໄຟ ໃຊ້ໃນການຕັດສາຍໄຟຟ້າ. ສາມ, ຄີມດຶງສາຍໄຟ ໃຊ້ໃນການປັດຫຸ້ມສາຍໄຟຟ້າ. ສີ່, ເທສເຕີ ໃຊ້ໃນການວັດແຮງດັນ, ກະແສ ແລະ ຄວາມຕ້ານທານຂອງໄຟຟ້າ. ຫ້າ, ສະຫວ່ານໄຟຟ້າ ໃຊ້ໃນການເຈາະຮູໃນວັດສະດຸຕ່າງໆ. ຄຳແນະນຳດ້ານຄວາມປອດໄພ. ໜຶ່ງ, ກວດເບິ່ງເຄື່ອງມືກ່ອນໃຊ້. ກວດເບິ່ງເຄື່ອງມືໃຫ້ແນ່ໃຈວ່າມັນຢູ່ໃນສະພາບດີເປ່ເພ. ຢ່າໃຊ້ເຄື່ອງມືທີ່ມີສາຍໄຟຂາດເສຍຫາຍ ຫຼື ມີຄວາມສ່ຽງຕໍ່ການໄດ້ຮັບບາດເຈັບ. ສອງ, ໃຊ້ເຄື່ອງມືຕາມຈຸດປະສົງຂອງມັນ. ໃຊ້ເຄື່ອງມືທີ່ເໝາະສົມກັບວຽກງານທີ່ທ່ານກຳລັງປະຕິບັດ. ຫຼີກລ່ຽງການໃຊ້ເຄື່ອງມືທີ່ຜິດວິທີ. ສາມ, ປິດສະວິດໄຟຟ້າກ່ອນໃຊ້ເຄື່ອງມື ກ່ອນທີ່ຈະເລີ່ມຕົ້ນວຽກງານດ້ານໄຟຟ້າ. ໃຊ້ປ້າຍແຈ້ງເຕືອນເພື່ອປ້ອງກັນບໍ່ໃຫ້ມີຄົນມາເປີດສະວິດໄຟຟ້າໃນຂະນະທີ່ທ່ານກຳລັງເຮັດວຽກ. ຫ້າ, ໃສ່ອຸປະກອນປ້ອງກັນສ່ວນບຸກຄົນ, ໃສ່ຖົງມືປ້ອງກັນໄຟຟ້າ, ແວ່ນຕາ ແລະ ເກີບເຊບຕີ້ ເພື່ອຫຼຸດຜ່ອນຄວາມສ່ຽງຕໍ່ການບາດເຈັບ. ຫົກ, ຮັກສາເຄື່ອງມືໃຫ້ດີ. ທຳຄວາມສະອາດ ແລະ ບຳລຸງຮັກສາເຄື່ອງມືໃຫ້ຢູ່ໃນສະພາບດີສະເໝີ. ເກັບມ້ຽນເຄື່ອງມືຢ່າງຖືກຕ້ອງຫຼັງຈາກໃຊ້. ອຸປະກອນສຸກເສີນ. ອາບນ້ຳສຸກເສີນ ແລະ ຈຸດລ້າງຕາ ຖືກຕິດຕັ້ງໄວ້ໃນຕຳແໜ່ງຕ່າງໆ ທົ່ວພື້ນທີ່ໂຮງງານ. ທຸກຄົນຕ້ອງຮູ້ຕຳແໜ່ງຂອງອຸປະກອນເຫຼົ່ານີ້ໃນພື້ນທີ່ເຮັດວຽກຂອງຕົນເອງ. ລັກສະນະຂອງອາບນ້ຳສຸກເສີນ ແລະ ຈຸດລ້າງຕາ. ຈຸດອາບນ້ຳສຸກເສີນ ແລະ ຈຸດລ້າງຕາ ຈະມີໄຟສີຂຽວຢູ່ທາງເທິງ ເພື່ອໃຫ້ສາມາດເຫັນໄດ້ງ່າຍ. ປ້າຍສຸກເສີນ Emergency Signs. ປ້າຍສຸກເສີນແມ່ນປ້າຍທີ່ຊີ້ບອກທາງ ຫຼື ຂໍ້ມູນທີ່ຈຳເປັນໃນກໍລະນີສຸກເສີນ. ປ້າຍເຫຼົ່ານີ້ມັກຈະມີພື້ນສີຂຽວ ແລະ ຮູບສັນຍະລັກສີຂາວ ເພື່ອໃຫ້ເຫັນໄດ້ງ່າຍ ແລະ ເຂົ້າໃຈໄດ້ໄວໃນສະຖານະການສຸກເສີນ. ຕົວຢ່າງຂອງປ້າຍສຸກເສີນ, ປ້າຍທາງອອກສຸກເສີນ Emergency Exit ຊີ້ບອກທາງໄປຫາທາງອອກສຸກເສີນໃນກໍລະນີຈຳເປັນ. ປ້າຍຈຸດຊຸມນຸມສຸກເສີນ Assembly Point ຊີ້ບອກຈຸດຊຸມນຸມຫຼັງຈາກອອກຈາກພື້ນທີ່ອັນຕະລາຍ. ປ້າຍຕູ້ປິ່ນປົວສຸກເສີນ First Aid Kit ຊີ້ບອກຕຳແໜ່ງຂອງຕູ້ປິ່ນປົວສຸກເສີນເພື່ອໃຊ້ໃນກໍລະນີບາດເຈັບ. ໃນກໍລະນີເກີດສຸກເສີນ, ພະນັກງານທຸກຄົນຕ້ອງໄປຢູ່ຈຸດເກັບຕົວທີ່ຈຸດລໍຖ້າສຸກເສີນໃກ້ທີ່ສຸດ. ຈຸດເກັບຕົວສຳລັບໂຮງງານປຸງແຕ່ງແມ່ນບ່ອນໄວ້ເຄື່ອງພະນັກງານດ້ານໜ້າໂຮງງານ. ຂໍຂອບໃຈທີ່ຕິດຕາມຮັບຊົມວິດີໂອຄວາມປອດໄພຂອງພວກເຮົາ. ຂໍໃຫ້ທ່ານໂຊກດີ.